ສຶກສາຮຽນຮູ້ປະຫວັດຄວາມເປັນມາດ້ານບຸກຄະລາກອນຈາກກອງປະຊຸມໃຫຍ່ພັກປະຊາຊົນປະຕິວັດລາວ 1 ເຖິງ 12. 1. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ 22 ມີນາ ຫາ 06 ເມສາ ປີ 1955. 1. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ຈັດຂຶ້ນລະຫວ່າງວັນທີ 22 ມີນາ ຫາວັນທີ 06 ເມສາ ປີ 1955 ຢູ່ແຂວງຫົວພັນ, ມີຜູ້ແທນສົມບູນເຂົ້າຮ່ວມ 20 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກຈຳນວນ 400 ສະຫາຍ. 2. ກອງປະຊຸມຄັ້ງນີ້ແມ່ນກອງປະຊຸມສ້າງຕັ້ງພັກ, ເຊິ່ງເອີ້ນຊື່ວ່າ ພັກປະຊາຊົນລາວ, ພັກປະຊາຊົນປະຕິວັດລາວໃນປັດຈຸບັນ. 1. ກຳນົດເອົາວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກ. 2. ເລືອກຕັ້ງເອົາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະກອບມີ 05 ສະຫາຍ ແລະ ຕໍ່ມາໄດ້ມີການບົ່ງຕົວເພີ່ມເຕີມເປັນແຕ່ລະໄລຍະ, ເຊິ່ງລວມທັງໝົດມີ 17 ສະຫາຍ. 3. ສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່, ແຕ່ບໍ່ມີກົມການເມືອງ ແລະ ຄະນະເລຂາທິການ, ມີແຕ່ຄະນະປະຈຳຂອງຄະນະບໍລິຫານງານສູນກາງຈຳນວນໜຶ່ງ. 3. ຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ທີ່ປະກອບດ້ວຍ 05 ສະຫາຍ ຄື 1. ສະຫາຍ ໄກສອນ ພົມວິຫານ, 2. ສະຫາຍ ໜູຮັກ ພູມສະຫວັນ, 3. ສະຫາຍ ບຸນ ພົມມະຫາໄຊ, 4. ສະຫາຍ ສີສະຫວາດ ແກ້ວບຸນພັນ, 5. ສະຫາຍ ຄຳແສງ. 2. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກ 03 ຫາ 06 ກຸມພາ 1972. 1. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກ ຈັດຂຶ້ນລະຫວ່າງວັນທີ 03 ກຸມພາ ຫາ 06 ກຸມພາ 1972 ຢູ່ທີ່ເມືອງວຽງໄຊ ແຂວງຫົວພັນ, ມີຜູ້ແທນເຂົ້າຮ່ວມ 125 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກ 20,000 ກວ່າສະຫາຍໃນທົ່ວປະເທດ. 1. ເລືອກຕັ້ງຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນ ກຳມະການສົມບູນ 23 ສະຫາຍ ແລະ ສຳຮອງ 16 ສະຫາຍ. 2. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ໄດ້ເລືອກຕັ້ງເອົາກົມການເມືອງສູນກາງພັກ 07 ສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກ. 3. ຕົກລົງຈັດຕັ້ງຄະນະເລຂາທິການສູນກາງພັກ ແລະ ເລືອກຕັ້ງປະທານກວດກາສູນກາງພັກ. 4. ຕົກລົງປ່ຽນຊື່ພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. 2. ກົມການເມືອງສູນກາງພັກສະໄໝທີ 2 ປະກອບດ້ວຍເຈັດສະຫາຍ ຄື 1. ສະຫາຍ ໄກສອນ ພົມວິຫານ, 2. ສະຫາຍ ໜູຮັກ ພູມສະຫວັນ, 3. ສະຫາຍ ສຸພານຸວົງ, 4. ສະຫາຍ ພູມີ ວົງວິຈິດ, 5. ສະຫາຍ ຄຳໄຕ ສີພັນດອນ, 6. ສະຫາຍ ພູນ ສີປະເສີດ, 7. ສະຫາຍ ສີສົມພອນ ລໍວັນໄຊ. 1. ເປັນກອງປະຊຸມເປີດເຜີຍທາງການເທື່ອທຳອິດຕໍ່ພາຍໃນ ແລະ ຕ່າງປະເທດ ແລະ ໄດ້ໄຂຂຶ້ນວັນທີ 27 ເຖິງ 30 ເມສາ 1982, ສະຖານທີ່ຢູ່ນະຄອນຫຼວງວຽງຈັນ ແລະ ມີຜູ້ແທນເຂົ້າຮ່ວມ 228 ສະຫາຍ ທີ່ມາຈາກທຸກຂົງເຂດການເຄື່ອນໄຫວ ແລະ ຈາກທຸກໆແຂວງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ. ມີແຂກພາຍໃນປະເທດ 105 ສະຫາຍ, ແຂກຕ່າງປະເທດ 11 ຄະນະ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 55 ສະຫາຍ, ໃນນັ້ນ ກຳມະການສົມບູນມີ 49 ສະຫາຍ ແລະ ສຳຮອງ 06 ສະຫາຍ. ສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກຕັ້ງໃຫ້ເປັນເລຂາທິການໃຫຍ່ສູນກາງພັກ ເປັນສະໄໝທີ 03, ເລືອກຕັ້ງກຳມະການກົມການເມືອງສູນກາງພັກ ປະກອບມີ 07 ສະຫາຍ ແລະ ຄະນະເລຂາທິການສູນກາງພັກ ປະກອບມີ 19 ສະຫາຍ. ກົມການເມືອງສູນກາງພັກສະໄໝທີ 3 ປະກອບດ້ວຍເຈັດສະຫາຍ ຄື 1. ສະຫາຍ ໄກສອນ ພົມວິຫານ, 2. ສະຫາຍ ໜູຮັກ ພູມສະຫວັນ, 3. ສະຫາຍ ສຸພານຸວົງ, 4. ສະຫາຍ ພູມີ ວົງວິຈິດ, 5. ສະຫາຍ ຄຳໄຕ ສີພັນດອນ, ຫົກ ສະຫາຍ ພູນ ສີປະເສີດ, ເຈັດ ສະຫາຍ ສີສົມພອນ ລໍວັນໄຊ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ວັນທີ 13 ເຖິງ 15 ພະຈິກ 1986. ກອງປະຊຸມແຫ່ງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການໄດ້ໄຂຂຶ້ນແຕ່ວັນທີ 13 ເຖິງ 15 ພະຈິກ 1986, ສະຖານທີ່ກອງປະຊຸມນະຄອນຫຼວງວຽງຈັນ, ມີຈຳນວນຜູ້ແທນສົມບູນເຂົ້າຮ່ວມ 303 ສະຫາຍ ທີ່ມາຈາກທຸກຂົງເຂດການເຄື່ອນໄຫວ ແລະ ຈາກທຸກໆແຂວງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 45,000 ກວ່າສະຫາຍໃນທົ່ວປະເທດ ແລະ ແຂກຖືກເຊີນພາຍໃນມີ 200 ສະຫາຍ. ເລືອກຕັ້ງຄະນະບໍລິຫານງານສູນກາງພັກ 60 ສະຫາຍ, ໃນນັ້ນ ກຳມະການສົມບູນມີ 49 ສະຫາຍ ແລະ ສຳຮອງ 09 ສະຫາຍ. ກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ໄດ້ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກ ສະໄໝທີ 04, ເລືອກຕັ້ງກຳມະການກົມການເມືອງສົມບູນ 11 ສະຫາຍ, ສຳຮອງສອງສະຫາຍ ແລະ ເລືອກຕັ້ງຄະນະເລຂາທິການເກົ້າສະຫາຍ. ກົມການເມືອງສູນກາງພັກສະໄໝທີ 4 ປະກອບດ້ວຍ 11 ສະຫາຍ ຄື ໜຶ່ງ ສະຫາຍ ໄກສອນ ພົມວິຫານ, ສອງ ສະຫາຍ ໜູຮັກ ພິມສະຫວັນ, ສາມ ສະຫາຍ ສຸພານຸວົງ, ສີ່ ສະຫາຍ ພູມີ ວົງວິຈິດ, ຫ້າ ສະຫາຍ ຄຳໄຕ ສີພັນດອນ, ຫົກ ສະຫາຍ ພູນ ສີປະເສີດ, ເຈັດ ສະຫາຍ ສີສົມພອນ ລໍວັນໄຊ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ ວັນທີ 27 ເຖິງ 29 ມີນາ 1991 ເປັນກອງປະຊຸມທີ່ເຮັດໃຫ້ແນວທາງປ່ຽນແປງໃໝ່ກາຍເປັນອັນສົມບູນກວ່າເກົ່າ, ດຳເນີນລະຫວ່າງວັນທີ 27 ເຖິງ 29 ມີນາ 1991. ສະຖານທີ່ປະຊຸມຢູ່ນະຄອນຫຼວງວຽງຈັນ, ມີຜູ້ແທນສົມບູນເຂົ້າຮ່ວມ 367 ສະຫາຍ ທີ່ມາຈາກຂະແໜງການ, ທ້ອງຖິ່ນ ແລະ ຮາກຖານຕ່າງໆ, ຊຶ່ງເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 60,000 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກ 59 ສະຫາຍ, ໃນນັ້ນ ສຳຮອງ 04 ສະຫາຍ. ໜຶ່ງ ມີການປ່ຽນແປງແນວທາງການຈັດຕັ້ງຈຳນວນໜຶ່ງ, ເປັນຕົ້ນປ່ຽນຈາກເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ມາເປັນປະທານຄະນະບໍລິຫານງານສູນກາງພັກ, ໂດຍໄດ້ເລືອກເອົາສະຫາຍ ໄກສອນ ພົມວິຫານ ເປັນປະທານຄະນະບໍລິຫານງານສູນກາງພັກ. ສອງ ເລືອກຕັ້ງເອົາກົມການເມືອງ 11 ສະຫາຍ, ສ່ວນຄະນະເລຂາທິການນັ້ນ ເນື່ອງຈາກວ່າບໍ່ມີເລຂາທິການໃຫຍ່ ຈຶ່ງບໍ່ຈຳເປັນມີຄະນະເລຂາອີກ, ແຕ່ໄດ້ເລືອກຕັ້ງເອົາສະຫາຍປະທານຄະນະບໍລິຫານງານສູນກາງພັກ ເປັນຜູ້ປະຈຳການຂອງຄະນະບໍລິຫານງານສູນກາງພັກ. ກົມການເມືອງສູນກາງພັກສະໄໝທີ 5 ປະກອບດ້ວຍ 11 ສະຫາຍ ຄື ໜຶ່ງ ສະຫາຍ ໄກສອນ ພົມວິຫານ, ສອງ ສະຫາຍ ໜູຮັກ ພູມສະຫວັນ, ສາມ ສະຫາຍ ຄຳໄຕ ສີພັນດອນ, ສີ່ ສະຫາຍ ພູນ ສີປະເສີດ, ຫ້າ ສະຫາຍ ໄມ້ຈັນຕານ ແສງມະນີ, ຫົກ ສະຫາຍ ສະໝານ ວິຍະເກດ, ເຈັດ ສະຫາຍ ອຸດົມ ຂັດຕິຍະ, ແປດ ສະຫາຍ ຈູມມະລີ ໄຊຍະສອນ, ເກົ້າ ສະຫາຍ ສົມລັດ ຈັນທະມາດ, 10 ສະຫາຍ ຄຳພູຍ ແກ້ວບົວລະພາ, 11 ສະຫາຍ ທອງສິງ ທຳມະວົງ. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ວັນທີ 18 ເຖິງ 20 ມີນາ 1996. ກອງປະຊຸມໄຂຂຶ້ນວັນທີ 18 ເຖິງ 20 ມີນາ 1996 ຢູ່ນະຄອນຫຼວງວຽງຈັນ, ມີຜູ້ແທນສົມບູນເຂົ້າຮ່ວມ 381 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 78,000 ສະຫາຍໃນທົ່ວປະເທດ ແລະ ນອກຈາກນີ້ຍັງມີຄະນະຜູ້ແທນຖືກເຊີນຈາກພັກອ້າຍນ້ອງຈຳນວນໜຶ່ງເຂົ້າຮ່ວມນຳ. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ, ມີກົມການເມືອງເກົ້າສະຫາຍ, ມີຄະນະບໍລິຫານງານສູນກາງພັກ 49 ສະຫາຍ, ຍິງສີ່ສະຫາຍ. ກົມການເມືອງສູນກາງພັກສະໄໝທີ 6 ປະກອບດ້ວຍເກົ້າສະຫາຍ ຄື ໜຶ່ງ ສະຫາຍ ຄຳໄຕ ສີພັນດອນ, ສອງ ສະຫາຍ ສະໝານ ວິຍະເກດ, ສາມ ສະຫາຍ ຈູມມະລີ ໄຊຍະສອນ, ສີ່ ສະຫາຍ ອຸດົມ ຂັດຕິຍະ, ຫ້າ ສະຫາຍ ໄມ້ຈັນຕານ ແສງມະນີ, ຫົກ ສະຫາຍ ສະໝານ ວິຍະເກດ, ເຈັດ ສະຫາຍ ອຸດົມ ຂັດຕິຍະ, ແປດ ສະຫາຍ ສີສະຫວາດ ແກ້ວບຸນພັນ, ເກົ້າ ສະຫາຍ ອາຊາງ ລາວລີ. ກອງປະຊຸມໃຫຍ່ຄັ້ງທີ 7 ຂອງພັກ. ກອງປະຊຸມດຳເນີນແຕ່ວັນທີ 12 ຫາ 14 ມີນາ 2001 ຢູ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ມີຜູ້ແທນສົມບູນ 452 ສະຫາຍ ທີ່ມາຈາກບັນດາຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ, ເຊິ່ງເປັນຕົວແທນໃຫ້ສະມາຊິກພັກທັງໝົດ ຈຳນວນ 100,000 ກວ່າສະຫາຍ. ກອງປະຊຸມເລືອກຕັ້ງເອົາຄະນະບໍລິຫານງານສູນກາງພັກ 53 ສະຫາຍ. ກອງປະຊຸມຄັ້ງປະຖົມມະເລີກ ເລືອກເອົາກົມການເມືອງ 11 ສະຫາຍ ແລະ ເລືອກເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ ເປັນສະໄໝທີສອງ. ກົມການເມືອງສູນກາງພັກສະໄໝທີເຈັດ ປະກອບດ້ວຍ 11 ສະຫາຍ ຄື ໜຶ່ງ ສະຫາຍ ຄຳໄຕ ສີພັນດອນ, ສອງ ສະຫາຍ ສະໝານ ບິນຍະເກດ, ສາມ ສະຫາຍ ຈູມມະລີ ໄຊຍະສອນ, ສີ່ ສະຫາຍ ທອງສິງ ທຳມະວົງ, ຫ້າ ສະຫາຍ ໂອສະກັນ ທຳມະເທວາ, ຫົກ ສະຫາຍ ບຸນຍັງ ວໍລະຈິດ, ເຈັດ ສະຫາຍ ສີສະຫວາດ ແກ້ວບຸນພັນ, ແປດ ສະຫາຍ ອາຊາງ ລາວລີ້, ເກົ້າ ສະຫາຍ ທອງລຸນ ສີສຸລິດ, 10 ສະຫາຍ ພົນໂທ ດວງໃຈ ພິຈິດ, 11 ສະຫາຍ ບົວສອນ ບຸບຜາວັນ. ກອງປະຊຸມໃຫຍ່ຄັ້ງທີແປດຂອງພັກ 18 ຫາ 21 ມີນາ 2006. ກອງປະຊຸມດຳເນີນແຕ່ວັນທີ 18 ຫາ 21 ມີນາ 2006 ຢູ່ນະຄອນຫຼວງວຽງຈັນ. ມີຜູ້ແທນສົມບູນເຂົ້າຮ່ວມ 498 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ ຈຳນວນ 148,590 ສະຫາຍ ຈາກບັນດາຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ. ກອງປະຊຸມຄັ້ງນີ້ໄດ້ເລືອກເອົາຄະນະບໍລິຫານງານສູນກາງພັກຈຳນວນ 55 ສະຫາຍ, ເລືອກເອົາສະຫາຍ ຈູມມະລີ ໄຊຍະສອນ ເປັນເລຂາທິການໃຫຍ່. ກົມການເມືອງສູນກາງພັກປະກອບມີ 11 ສະຫາຍ, ຄະນະເລຂາທິການສູນກາງພັກ ເຈັດສະຫາຍ, ເລືອກເອົາປະທານ ແລະ ຮອງປະທານຄະນະກຳມະການກວດກາພັກຂັ້ນສູນກາງຈຳນວນສາມສະຫາຍ. ກົມການເມືອງສູນກາງພັກສະໄໝທີແປດ ປະກອບດ້ວຍ 11 ສະຫາຍ ຄື ໜຶ່ງ ສະຫາຍ ຈູມມະລີ ໄຊຍະສອນ, ສອງ ສະຫາຍ ສະໝານ ວິນຍະເຈດ, ສາມ ສະຫາຍ ທອງສິງ ທຳມະວົງ, ຫ້າ ສະຫາຍ ບຸນຍັງ ວໍລະຈິດ, ຫົກ ສະຫາຍ ສີສະຫວາດ ແກ້ວບຸນພັນ, ເຈັດ ສະຫາຍ ອາຊາງ ລາວລີ້, ເກົ້າ ສະຫາຍ ບົວສອນ ບຸບຜາວັນ, 10 ສະຫາຍ ທອງລຸນ ສີສຸລິດ, 10 ສະຫາຍ ພົນໂທ ດວງໃຈ ພິຈິດ, 11 ສະຫາຍ ສອມສະຫວາດ ເລັ່ງສະຫວັດ, 12 ສະຫາຍ ນາງ ປານີ ຢາທໍຕູ້. ກອງປະຊຸມໃຫຍ່ຄັ້ງທີເກົ້າຂອງພັກ 17 ຫາ 21 ມີນາ 2011. ກອງປະຊຸມດຳເນີນແຕ່ວັນທີ 17 ຫາ 21 ມີນາ 2011 ຢູ່ນະຄອນຫຼວງວຽງຈັນ. ໄດ້ເລືອກເອົາສະຫາຍ ຈູມມະລີ ໄຊຍະສອນ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ກົມການເມືອງສູນກາງພັກສະໄໝທີເກົ້າ ປະກອບດ້ວຍ 10 ສະຫາຍ ຄື ໜຶ່ງ ສະຫາຍ ຈູມມະລີ ໄຊຍະສອນ, ສອງ ສະຫາຍ ທອງສິງ ທຳມະວົງ, ຫ້າ ສະຫາຍ ບຸນຍັງ ວໍລະຈິດ, ຫົກ ສະຫາຍ ທອງລຸນ ສີສຸລິດ, 10 ສະຫາຍ ບຸນທອງ ຈິດມະນີ, 11 ສະຫາຍ ບຸນປອນ ບຸດຕະນະວົງ, 12 ສະຫາຍ ພັນຄຳ ວິພາວັນ. ກອງປະຊຸມໃຫຍ່ຄັ້ງທີ 10 ຂອງພັກ 18 ຫາ 22 ມັງກອນ 2016. ກອງປະຊຸມດຳເນີນແຕ່ວັນທີ 18 ຫາ 22 ມັງກອນ 2016 ຢູ່ນະຄອນຫຼວງວຽງຈັນ. ໄດ້ເລືອກເອົາສະຫາຍ ບຸນຍັງ ວໍລະຈິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ກົມການເມືອງສູນກາງພັກສະໄໝທີ 10 ປະກອບດ້ວຍ 11 ສະຫາຍ ຄື ໜຶ່ງ ສະຫາຍ ບຸນຍັງ ວໍລະຈິດ, ສອງ ສະຫາຍ ທອງລຸນ ສີສຸລິດ, ສາມ ສະຫາຍ ນາງ ປານີ ຢາທໍຕູ້, ສີ່ ສະຫາຍ ບຸນທອງ ຈິດມະນີ, ຫ້າ ສະຫາຍ ພັນຄຳ ວິພາວັນ, ຫົກ ສະຫາຍ ຈັນສີ ໂພສີຄຳ, ເຈັດ ສະຫາຍ ໄຊສົມພອນ ພົມວິຫານ, ແປດ ສະຫາຍ ພົນໂທ ຈັນສະໝອນ ຈັນຍາລາດ, ເກົ້າ ສະຫາຍ ຄຳພັນ ພົມມະທັດ, 10 ສະຫາຍ ສິນລະວົງ ຄຸດໄພທູນ, 11 ສະຫາຍ ສອນໄຊ ສີພັນດອນ. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ດຳເນີນແຕ່ວັນທີ 10 ຫາ 15 ມັງກອນ 2021 ຢູ່ນະຄອນຫຼວງວຽງຈັນ. ຄະນະບໍລິຫານງານສູນກາງພັກສະໄໝທີ 11 ປະກອບມີກຳມະການສົມບູນສູນກາງພັກ 71 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງສູນກາງພັກ 10 ສະຫາຍ, ຍິງສອງສະຫາຍ, ຊຶ່ງປະກອບມີລາຍຊື່ດັ່ງນີ້: ໜຶ່ງ ສະຫາຍ ປ. ທອງລຸນ ສີສຸລິດ, ສອງ ສະຫາຍ ປ. ພັນຄຳ ວິພາວັນ, ສາມ ສະຫາຍ ນາງ ປານີ ຢາທໍຕູ້, ສີ່ ສະຫາຍ ປ. ບຸນທອງ ຈິດມະນີ, ຫ້າ ສະຫາຍ ປ. ໄຊສົມພອນ ພົມວິຫານ, ຫົກ ສະຫາຍ ພົນເອກ ຈັນສະໝອນ ຈັນຍາລາດ, ເຈັດ ສະຫາຍ ປ. ຄຳພັນ ພົມມະທັດ, ແປດ ສະຫາຍ ປ. ສິນລະວົງ ຂຸດໄພທູນ, ເກົ້າ ສະຫາຍ ສອນໄຊ ສີພັນດອນ, 10 ສະຫາຍ ສຈ. ປ. ກີແກ້ວ ໄຂຄຳພິທູນ, 11 ສະຫາຍ ພົນໂທ ວິໄລ ຫຼ້າຄຳຟອງ, 12 ນາງ ສີໃສ ລືເດດມູນສອນ, 13 ສະເຫຼີມໄຊ ກົມມະສິດ, 14 ສະຫາຍ ປ. ຄຳພັນ ເຜີຍຍະວົງ, 15 ສະຫາຍ ປ. ອານຸພາບ ຕຸນາລົມ, 16 ຮສປ. ທອງສະລິດ ມັງນໍເມກ, 17 ສະຫາຍ ປ. ນາງ ສູນທອນ ໄຊຍະຈັກ, 18 ສະຫາຍ ປ. ນາງ ວຽງທອງ ສີພັນດອນ, 19 ສຈປ. ຈະເລີນ ເຢຍປາວເຮີ, 20 ສະຫາຍ ຄຳໃບ ດຳລັດ, 21 ສະຫາຍ ສົມມາດ ພົນເສນາ, 22 ສະຫາຍ ປ. ຄຳແພງ ໄຊສົມແພງ, 23 ພົນໂທ ສຸວອນ ເລືອງບຸນມີ, 24 ສະຫາຍ ຄຳເຈນ ວົງໂພສີ, 25 ຄຳເຈນ ວົງໂພສີ, 26 ຄຳເຖຍ ບຸດດາວຽງ, 27 ພົນໂທ ປ. ທອງລອຍ ສິລິວົງ, 28 ສະຫາຍ ປ. ກອງແກ້ວ ໄຊສົງຄາມ, 29 ດຣ. ນາງ ອິນລະວັນ ແກ້ວບຸນພັນ, 30 ສະຫາຍ ຄຳຂັນ ຈັນທະວິສຸກ, 31 ສະຫາຍ ນາງ ເຂັມມະນີ ພົນເສນາ, 32 ບັນດິດ ສຈ. ບໍ່ວຽງຄຳ ວົງດາລາ, 33 ສະຫາຍ ປ. ສອນທະນູ ທຳມະວົງ, 34 ສະຫາຍ ປ. ວິໄລວົງ ບຸດຕາຄຳ, 35 ສະຫາຍ ປ. ເພັດ ພົມພິພັກ, 36 ພົງສະຫວັນ ສິດທະວົງ, 37 ວັນໄຊ ແພງສຸມມາ, 38 ສັນຕິພາບ ພົມວິຫານ, 39 ນາງ ບຸນຄຳ ວໍລະຈິດ, 40 ສະຫາຍ ປ. ບົວຄົງ ນາມມະວົງ, 41 ສະຫາຍ ສອນໄຊ ສິດພະໄຊ, 42 ນາງ ໃບຄຳ ຂັດທິຍະ, 43 ອາລຸນໄຊ ສູນນະລາດ, 44 ນາງ ສວນສະຫວັນ ວິຍະເກດ, 45 ສະຫາຍ ປ. ໂພໄຊ ໄຊຍະສອນ, 46 ລາວປາວຊົງ ນະວົງໄຊ, 47 ເລດ ໄຊຍະພອນ, 48 ພົນຕີ ຄຳລຽງ ອຸທະໄກສອນ, 49 ບຸນໂຈມ ອຸບົນປະເສີດ, 50 ຄຳຜອຍ ວັນນະສານ, 51 ເຫຼັກໄຫຼ ສີວິໄລ, 52 ວຽງສະຫວັດ ສີພັນດອນ, 53 ຄຳໄຫຼ ສີປະເສີດ, 54 ຮສປ. ພຸດ ສີມະລາວ, 55 ວັນໄຊ ພອງສະຫວັນ, 56 ດຣ. ບຸນແພງ ພູມມະໄລສິດ, 57 ນາງ ອາລີ ວົງໜໍ່ບຸນທຳ, 58 ໄພວີ ສີບົວລິພາ, 59 ຮສປ. ພູວົງ ອຸ່ນຄຳແສນ, 60 ສະຫາຍ ປ. ທອງຈັນ ມະນີໄຊ, 61 ສະຫາຍ ບຸນຈັນ ສີວົງພັນ, 62 ທອງສະຫວັນ ພົມວິຫານ, 63 ໄຊຊະນະ ໂຄດພູທອນ, 64 ອາດສະພັງທອງ ສີພັນດອນ, 65 ປ. ລີເບ້ ລີບົວປາວ, 66 ນາງ ບຸດສະດີ ທະນະເມືອງ, 67 ພົນຕີ ກົງທອງ ພົງວິຈິດ, 68 ພົນຕີ ປ. ວົງຄຳ ພົມມະກອນ, 69 ນາງ ປິງຄຳ ລາຊະສີມາ, 70 ພົນຕີ ວັນທອງ ກອງມະນີ, 71 ປ. ດາວວົງ ພອນແກ້ວ. ກຳມະການສຳຮອງສູນກາງພັກ ປະກອບມີ 10 ສະຫາຍ, ຍິງສອງສະຫາຍ ຄື ໜຶ່ງ ສະຫາຍ ມາໄລທອງ ກົມມະສິດ, ສອງ ສະຫາຍ ບຸນຄົງ ຫຼ້າຈຽມພອນ, ສາມ ສະຫາຍ ວັນສີ ກົວມົວ, ສີ່ ສະຫາຍ ວິໄລວັນ ບຸດດາຄຳ, ຫ້າ ສະຫາຍ ຮສປ ລິນຄຳ ດວງສະຫວັນ, ຫົກ ສະຫາຍ ວຽງທະວີສອນ ເທບພະຈັນ, ເຈັດ ສະຫາຍ ມອນໄຊ ລາວມົວຊົງ, ແປດ ສະຫາຍ ບຸນຕາ ເທບພະວົງ, ເກົ້າ ສະຫາຍ ນາງ ອຳໄພວອນ ລ້ອມບຸນແພງ, 10 ສະຫາຍພັນເອກ ນາງ ລີວົງ ລາວລີ. ກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ສະໄໝທີ 11 ໄດ້ເລືອກຕັ້ງ ກົມການເມືອງສູນກາງພັກຈຳນວນ 13 ສະຫາຍ ຄື ໜຶ່ງ ສະຫາຍ ປ ທອງລຸນ ສີສຸລິດ, ສອງ ສະຫາຍ ປ ພັນຄຳ ວິພາວັນ, ສາມ ສະຫາຍ ນາງ ປານີ ຢາທໍ່ຕູ້, ສີ່ ສະຫາຍ ປ ບຸນທອງ ຈິດມະນີ, ຫ້າ ສະຫາຍ ຮສປ ໄຊສົມພອນ ພົມວິຫານ. ຫົກ ສະຫາຍພົນເອກ ຈັນສະໝອນ ຈັນຍາລາດ. ເຈັດ ສະຫາຍ ປ ຄຳພັນ ພົມມະທັດ. ແປດ ສະຫາຍ ປ ສິນລະວົງ ຄຸດໄພທູນ. ເກົ້າ ສະຫາຍ ສອນໄຊ ສີພັນດອນ. 10 ສະຫາຍ ສຈປ ກີແກ້ວ ໄຂຄຳພິທູນ. 11 ສະຫາຍພົນໂທ ວິໄລ ຫຼ້າຄຳຟອງ. 12 ສະຫາຍນາງ ສີໄຊ ລືເດດມູນສອນ. 13 ສະຫາຍ ສະເຫຼີມໄຊ ກົມມະສິດ. ຄະນະເລຂາທິການສູນກາງພັກ ສູນເກົ້າສະຫາຍ ຄື ໜຶ່ງ ສະຫາຍ ປ ທອງລຸນ ສີສຸລິດ. ສອງ ສະຫາຍ ປ ບຸນທອງ ຈິດມະນີ. ສາມ ສະຫາຍ ປ ຄຳພັນ ພົມມະທັດ. ສີ່ ສະຫາຍນາງ ສີໄຊ ລືເດດມູນສອນ. ຫ້າ ສະຫາຍ ປ ຄຳພັນ ເຜີຍຍະວົງ. ຫົກ ສະຫາຍ ປ ອານຸພາບ ຕຸນາລົມ. ເຈັດ ສະຫາຍ ຮສປ ທອງສະລິດ ມັງນໍເມກ. ແປດ ສະຫາຍ ປ ນາງ ສຸນທອນ ໄຊຍະຈັກ. ເກົ້າ ສະຫາຍ ປ ນາງ ວຽງທອງ ສີພັນດອນ. ກອງປະຊຸມໄດ້ເລືອກຕັ້ງເອົາ ສະຫາຍ ປ ບຸນທອງ ຈິດມະນີ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ສະໄໝທີ 11 ກໍໄດ້ເປັນເອກະສັນກັນຢ່າງສົມບູນ ເລືອກຕັ້ງ ໜຶ່ງ ສະຫາຍ ປ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ສະໄໝທີ 11. ສອງ ເລືອກເອົາສະຫາຍ ປ ຄຳພັນ ພົມມະທັດ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກ ຫົກສະຫາຍ ຄື ໜຶ່ງ ສະຫາຍ ວິໄລວັນ ບຸດດາຄຳ. ສອງ ສະຫາຍ ສີໄນ ມຽງລາວັນ. ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ. ສີ່ ສະຫາຍ ດາວບົວລະພາ ບາວວົງເພັດ. ຫ້າ ສະຫາຍ ໄຊຄຳ ອຸ່ນມີໄຊ. ຫົກ ສະຫາຍ ວຽງທະວີສອນ ເທບພະຈັນ. 12 ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ 06-08 ມັງກອນ 2026 ຢູ່ນະຄອນຫຼວງວຽງຈັນ. ຄະນະບໍລິຫານງານສູນກາງພັກ ກຳມະການສົມບູນສູນກາງພັກ ສະໄໝທີ 12 ມີ 73 ສະຫາຍ, ຍິງ 12 ສະຫາຍ ດັ່ງນີ້: ໜຶ່ງ ສະຫາຍ ປ ທອງລຸນ ສີສຸລິດ. ສອງ ສະຫາຍ ປ ໄຊສົມພອນ ພົມວິຫານ. ສາມ ສະຫາຍ ປ ສອນໄຊ ສີພັນດອນ. ສີ່ ສະຫາຍ ຄຳພັນ ພົມມະທັດ. ຫ້າ ສະຫາຍ ສຈປ ກິແກ້ວ ໄຂຄຳພິທູນ. ຫົກ ສະຫາຍພົນເອກ ວິໄລ ຫຼ້າຄຳຟອງ. ເຈັດ ສະຫາຍນາງ ສີໄຊ ລືເດດມູນສອນ. ແປດ ສະຫາຍ ສະເຫຼີມໄຊ ກົມມະສິດ. ເກົ້າ ສະຫາຍ ຄຳພັນ ເຜີຍຍະວົງ. 10 ສະຫາຍ ອານຸພາບ ຕຸລາລົມ. 11 ສະຫາຍ ຮສຈ ທອງສະລິດ ມັງນໍເມກ. 12 ສະຫາຍນາງ ສຸນທອນ ໄຊຍະຈັກ. 13 ສະຫາຍນາງ ວຽງທອງ ສີພັນດອນ. 14 ສະຫາຍ ກອງແກ້ວ ໄຊສົງຄາມ. 15 ສະຫາຍ ສອນທະນູ ທຳມະວົງ. 16 ສະຫາຍ ວິໄລວົງ ບຸດດາຄຳ. 17 ສະຫາຍ ເພັດ ພົມພິທັກ. 18 ສະຫາຍ ສັນຕິພາບ ພົມວິຫານ. 19 ສະຫາຍນາງ ບຸນຄຳ ວໍລະຈິດ. 20 ສະຫາຍ ບົວຄົງ ນາມມະວົງ. 21 ສະຫາຍນາງ ໃບຄຳ ຂັດຕິຍະ. 22 ສະຫາຍ ອາລຸນໄຊ ສູນນະລາດ. 23 ສະຫາຍນາງ ສວນສະຫວັນ ວິຍະເກດ. 24 ສະຫາຍ ໂພໄຊ ໄຊຍະສອນ. 25 ສະຫາຍ ລາວປາວຊົງ ນະວົງໄຊ. 26 ສະຫາຍ ພົນທີ ຄຳຫຼຽງ ອຸທະໄກສອນ. 27 ສະຫາຍ ບຸນໂຈມ ອຸບົນປະເສີດ. 28 ສະຫາຍ ຄຳພອຍ ວັນນະສານ. 29 ສະຫາຍ ເຫຼັກໄຫຼ ສີວິໄລ. 30 ສະຫາຍ ຄຳໄຫຼ ສີປະເສີດ. 31 ສະຫາຍ ວັນໄຊ ພອງສະຫວັນ. 32 ສະຫາຍນາງ ອາລີ ວົງໜໍ່ບຸນທຳ. 33 ສະຫາຍ ໄພວີ ສີບົວລີພາ. 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປາວ, 40 ສະຫາຍ ນາງ ບຸດສະດີ ທະນະເມືອງ, 41 ສະຫາຍ ນາງ ປີນຄຳ ລາຊະສີມາ, 42 ສະຫາຍ ພົນທີ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມາໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນສີ ກົວມົວ, 47 ສະຫາຍ ວິໄລວົງ ບຸດດາຄຳ, 48 ສະຫາຍ ລີນຄຳ ດວງສະຫວັນ, 49 ສະຫາຍ ວຽງທະວີສອນ ເທບພະຈັນ, 50 ສະຫາຍ ມອນໄຊ ລາວມົວຊົງ, 51 ສະຫາຍ ນາງ ອຳໄພວອນ ລ້ອມບຸນພຽງ, 52 ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ, 53 ສະຫາຍ ພອຍຄຳ ຮຸ່ງບຸນຍວງ, 54 ສະຫາຍ ພົນ ຕ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທີ, 56 ສະຫາຍ ບຸນເຫຼືອ ມະນີວົງ, 57 ສະຫາຍ ແປ້ນຄຳ ບຸດຈັນແພງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສີມາລະວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄສ, 63 ສະຫາຍ ເພັງນິລັນ ຄຳພັນເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນທີ ຄຳກິ່ງ ຜຸຍລ່າມມະນີວົງ, 66 ສະຫາຍ ພົນທີ ວົງສອນ ອິນປານພິມ, 67 ສະຫາຍ ພົນທີ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ອິນທະລາວັນ, ສະຫາຍ ນາງ ທຸມມະນີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສຳຮອງສູນກາງພັກມີ 15 ສະຫາຍ, ຍິງໜຶ່ງສະຫາຍ ດັ່ງນີ້: ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄຳມອນ ວັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈູມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັນ ບຸນລ້ຽງ, ເຈັດ ສະຫາຍ ຈີນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ຊາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລະໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກອງປະຊຸມຄັ້ງປະຖົມມະເລີກຄະນະບໍລິຫານງານສູນກາງພັກສະໄໝ 12 ໃນຕອນເຊົ້າຂອງວັນນີ້ 8 ມັງກອນ 2026 ໄດ້ເລືອກຕັ້ງ ກຳມະການກົມການເມືອງສູນກາງພັກ ຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄຊ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10, ສະຫາຍອານຸພາບ ຕຸລາລົມ, 11, ສະຫາຍທອງສະລິດ ມັງໜໍ່ເມກ, 12, ສະຫາຍເພັດ ພົມພິພັກ, 13, ສະຫາຍພົນທີ ຄຳຫຼຽງ ອຸທະໄກສອນ, 14, ສະຫາຍວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກ 11 ສະຫາຍ, ຍິງສີ່ສະຫາຍ ຄື 1, ສະຫາຍທອງລຸນ ສີສຸລິດ, 2, ສະຫາຍພົນເອກ ວິໄລ ຫຼ້າຄຳຟອງ, 3, ສະຫາຍນາງສີໄຊ ລືເດດມູນສອນ, 4, ສະຫາຍເພັດ ພົມພິພັກ, 5, ສະຫາຍວັນໄຊ ພອງສະຫວັນ, 6, ສະຫາຍອານຸພາບ ຕຸລາລົມ, 7, ສະຫາຍນາງສູນທອນ ໄຊຍະຈັກ, 8, ສະຫາຍນາງວຽງທອງ ສີພັນດອນ, 9, ສະຫາຍບຸນຄຳ ວໍລະຈິດ, 10, ສະຫາຍພົນທີ ວັນທອງ ກອງມະນີ, 11, ສະຫາຍພົນທີ ວົງສອນ ອິນປານພິມ. ພ້ອມນີ້ຍັງໄດ້ເລືອກເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກຫົກສະຫາຍ. ກອງປະຊຸມຄັ້ງປະຖົມມະເລີກຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເລືອກເອົາປະທານ ແລະ ຮອງປະທານຄະນະກວດກາສູນກາງພັກດັ່ງນີ້: 1, ສະຫາຍວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ເປັນປະທານຄະນະກວດກາສູນກາງພັກ. 2, ສະຫາຍຄຳໄຫຼ ສີປະເສີດ ກຳມະການສູນກາງພັກ ເປັນຮອງປະທານຄະນະກວດກາສູນກາງພັກ. 3, ສະຫາຍປີນຄຳ ລາຊະສີມາ ກຳມະການສູນກາງພັກ ເປັນຮອງປະທານຄະນະກວດກາສູນກາງພັກ. 4, ສະຫາຍສຸກຄຳເພັດ ເຮືອງບຸດສີ ກຳມະການສູນກາງພັກ ເປັນຮອງປະທານຄະນະກວດກາສູນກາງພັກ. 5, ສະຫາຍຄຳສຸກ ອໍຍະວົງ ເປັນຮອງປະທານຄະນະກວດກາສູນກາງພັກ. 6, ສະຫາຍສົ້ມຊື່ນ ໄຊເກີຢາຈົງຕົວ ເປັນຮອງປະທານຄະນະກວດກາສູນກາງພັກ. 7, ສະຫາຍກົງໃຈ ວິລະສັກ ເປັນຮອງປະທານຄະນະກວດກາສູນກາງພັກ.